注释 ຂໍ້ສັງເກດ 适量 补语 ສ່ວນເສີມບອກໄລຍະເວລາ. ສ່ວນເສີມຊະນິດນີ້ສະແດງເຖິງໄລຍະເວລາຂອງການກະທຳ ຫຼື ສະພາບການ. ເວລາຖາມໃຫ້ໃສ່ວະລີ 多长时间. ຂໍ້ 1 ນ້ອຍ ເມື່ອຄຳກຳມະໃນປະໂຫຍກບໍ່ມີຕົວປະກອບ ຈະມີໂຄງສ້າງເປັນ ຕົວຢ່າງ 我学了两个多月了. ຂ້ອຍຮຽນໄດ້ 2 ເດືອນປາຍແລ້ວ. 我们等了十几分钟. ພວກຂ້ອຍຖ້າໄດ້ 10 ປາຍນາທີແລ້ວ. 我们用了一年多了. ພວກຂ້ອຍໃຊ້ 1 ປີປາຍແລ້ວ. ຂໍ້ 2 ນ້ອຍ ເມື່ອຄຳກຳມະໃນປະໂຫຍກທີ່ມີຕົວປະກອບ ລວມທັງກຳມະແບບແຍກສ່ວນເນາະ ໃນວົງເລັບ ຈະມີໂຄງສ້າງເປັນ ຕົວຢ່າງ 我学汉语学了两个多月了. ຂ້ອຍຮຽນພາສາຈີນ ຮຽນໄດ້ 2 ເດືອນປາຍແລ້ວ. 我游泳游了十几分钟. ຂ້ອຍລອຍນ້ຳລອຍໄດ້ 10 ປາຍນາທີແລ້ວ. ຖ້າມີຄຳແທນນາມເຮັດໜ້າທີ່ເປັນຕົວປະກອບຂອງຄຳກຳມະໃນປະໂຫຍກ ຈະມີໂຄງສ້າງເປັນ 我等你半个多小时了. ຂ້ອຍຖ້າເຈົ້າໄດ້ເຄິ່ງຊົ່ວໂມງປາຍແລ້ວ. 我等他几分钟. ຂ້ອຍຖ້າລາວ 10 ປາຍນາທີ. ຂໍ້ 3 ນ້ອຍ ແຕ່ຖ້າຕົວປະກອບຂອງຄຳກຳມະໃນປະໂຫຍກບໍ່ແມ່ນຄຳແທນນາມ ຈະມີໂຄງສ້າງເປັນ ຕົວຢ່າງ 我学了两个多月的汉语. ຂ້ອຍຮຽນພາສາຈີນ 2 ເດືອນປາຍແລ້ວ. 我游了一个多小时的泳. ຂ້ອຍລອຍນ້ຳລອຍຊົ່ວໂມງປາຍແລ້ວ. ໝາຍເຫດ 的 ສາມາດຕັດອອກໄດ້ເນາະ, ຕົວ 的 ນີ້ຕັດອອກກໍໄດ້. ມາເບິ່ງການຝຶກຮູບປະໂຫຍກ. ໜຶ່ງ 你学日语学了多长时间了? ເຈົ້າຮຽນພາສາຍີ່ປຸ່ນດົນປານໃດແລ້ວ? ມາເບິ່ງຮູບພາບເນາະ. 英语 ຮູບທີໜຶ່ງແມ່ນພາສາອັງກິດ, ຮູບທີສອງ 汉语 ພາສາຈີນ, ຮູບທີສາມ 书法, 书法 ນີ້ແມ່ນການຂຽນຜູ້ກັນເນາະ, ຕົວຈີນຫັ້ນແຫຼະເນາະ, ມາເຕີມໃສ່ປະໂຫຍກ. ຖ້າວ່າຮູບທີສາມນີ້ເວົ້າຜິດກໍຕ້ອງຂໍອະໄພນຳທຸກໆຄົນເດີ້.